ເອົາ ທັກທາຍສະບາຍດີທຸກຄົນ ທັກທາຍສະບາຍດີຍາມເຊົ້າໆນະ. ຕອນນີ້ບ່າວສັນຍາຊິໄດ້ເດີນທາງໄປບ້ານສະໜາມໄຊທຸກຄົນ ກໍວ່າແມ່ນນະ. ເຮົາຊິໄປເບິ່ງຄວາມຄືບໜ້າຂອງວັດບ້ານສະໜາມໄຊ ວ່າມັນໄປຮອດຂັ້ນໃດຈຸດໃດແລ້ວທຸກຄົນ. ໄປ ກ່ອນອື່ນໄປຮັບຊົມນຳກັນເລີຍ. ໂອເຄທຸກຄົນ ຕອນນີ້ເຮົາກຳລັງເດີນທາງນະທຸກຄົນ. ຍັງ ຊ່າງແມ່ເຖົ້ານະຮະ ໄປໃສນີ້ຮະ? ໄປຂໍເຂົ້າ. ຂໍເຂົ້າກິນ. ຊິໄປຂໍເຂົ້າກິນ? ຊິໄປຂໍຢູ່ໃສ? ຂໍມາຂໍ ຂ້ອຍຊິຕາຍແລ້ວທ່ານເອີຍ ເຈັບທ້ອງ. ໂອ້ ລູກກໍໜີປະ ແຕ່ເຂົາໄປຮັບດິນ ໜີປະແລ້ວ. ໂອ້ ຢູ່ກັບໃຜເດນີ້ຮະ? ຢູ່ກັບບັກກາ. ກັບຫຼານນ້ອຍ. ແລະຫຼານນ້ອຍຢູ່ກັບໃຜໄປແບບຊີ້? ຫາກ ຖ້າ ຫາກມາໄຂ່ໄຊ. ແລ້ວເຈົ້າໄດ້ຊ່າງໄປຂໍອັນນີ້ຫັ້ນ ເຈົ້າໄດ້ຊ່າງແມ່ເຖົ້າ? ຜັກກຸມ. ໄປຂໍເຂົ້າ ໄປຂໍເຂົ້າ ຢູ່ບ້ານເມືອງພອງ. ຢູ່ເມືອງພອງ. ໂອ້ໂທ້ ຕາຍແລ້ວຫຼານເອີຍ ຂ້ອຍນີ້ ໄດ້ເທົ່າໃດກໍກິນ ໄປກໍໄປບໍ່ໄດ້ ເງິນກໍບໍ່ມີຈັກກີບຈັກອັດ ເຈົ້າຂອງບໍ່ໄດ້ໄປໃສ່ບາດ. ເຂົາໄປແຜ່ບຸນ ເຈົ້າຂອງບໍ່ໄປ. ເອົາ ຂ້ອຍຊິໃຫ້ເຈົ້າ 10 ພັນເດີ. ຄຳກໍບໍ່ມີຫຼານເອີຍ ຊິໃຫ້ລາວທຸກຄົນ ພໍໄດ້ຍ່າງນະ ພໍໄດ້ຍ່າງຊື້ຫັ້ນຊື້ນີ້ນະ. ບ່າວສັນຍາຫຼັງຈາກອັນເມືອບ້ານ ທຸກຄົນກໍມາເຫັນເພິ່ນ ໂອ້ຍ ຈັກຊິເຮັດຈັ່ງໃດ. ຫຼານເອີຍ ຂ້ອຍວ່າຜູ້ໃດກໍບໍ່ໃຫ້ ຂ້ອຍເຫັນຂ້ອຍບໍ່ ຂ້ອຍວ່າຈັ່ງໃດ ຂ້ອຍດິນກໍບໍ່ມີຫຼານເອີຍ ຂ້ອຍມື້ຈະໄດ້ຊິກວາດດິນນ້ອຍ. ດິນໂຕນັ້ນເດີຊັ້ນ ດິນຕິດໜີ້ເຂົາ. ໂອ້ ໂອ້ຍ ຄືລູກສາວເພິ່ນກໍບໍ່ໄດ້ຢູ່ຄົນນີ້ແຫຼະ. ເອົາ 20 ພັນເດີ ວ່າຊິໃຫ້ 10 ພັນ ໃຫ້ 20 ພັນ ເດີ ໃຫ້ມັນຍືນເດີ. ສາທຸ ໄປ ໄປ ໄປຂໍເຂົ້າກໍໃຫ້ໄດ້ເດີແມ່ເຖົ້າເດີ. ໂອ້ຍ ໄປຂໍເຂົ້ານະທຸກຄົນນີ້ ໄປ ຍ່າງ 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 ລົດມາແລ້ວ. ໂອ້ ໄປແລ້ວທຸກຄົນເອີຍ ບາດນີ້ ໂອ້ຍ ຊິເຫັນໃຈແມ່ເຖົ້າເພິ່ນທຸກຄົນ ຄືເພິ່ນໄປຂໍເຂົ້ານະ. ໄປທຸກຄົນ ບາດນີ້ເຮົາກໍຊິໄດ້ເດີນທາງ ເຮົາເຫັນຄົນທຸກຄົນຍາກ ເຮົາກໍຊິຄອຍຊ່ວຍເຫຼືອໄປທຸກຄົນ ເຮົາສ່ຳເຮົາມີນີ້ແຫຼະນະ. ເຫັນກໍ ໂອ້ຍ ໜ້າສົງສານເພິ່ນແຮງອີ່ຫຼີທຸກຄົນ. ລູກເຕົ້າລາວກໍບໍ່ຢູ່ນຳ ເພິ່ນຢູ່ກັບຫຼານສອງຄົນ ອາໄສໄປຂໍເຂົ້າຂໍນ້ຳ ຈັ່ງໄດ້ກິນເຂົ້ານະ. ຊັ້ນກໍບໍ່ໄດ້ກິນທຸກຄົນ ເພາະວ່າລູກຜົວກໍບໍ່ມີ. ເອົາ ໂອເຄທຸກຄົນ ເດີນທາງກ່ອນບັດນີ້. ອັນນີ້ຈະເປັນວັດພະທາດໂພນງາມທຸກຄົນ ຍັງອີກບໍ່ດົນນີ້ກໍຈະອັນມີບຸນກໍວ່າແມ່ນທຸກຄົນ. ບ່າວສັນຍາກໍແທບຈະບໍ່ໄດ້ໄປຖ່າຍຄລິບແຫຼະ ພັດມື້ຮອດບຸນກໍວ່າແມ່ນນະທຸກຄົນ. ເພາະວ່າບຸນໃນນີ້ເພິ່ນຊິຈັດຂຶ້ນໃນເດືອນສີ່ເພັງທຸກຄົນ ກໍຄື 6 ວັນ 6 ມື້ 6 ຄືນກໍວ່າແມ່ນນະທຸກຄົນ. ບ່າວສັນຍາກໍເປັນ ປກສ ແລ້ວກໍໄປໃສບໍ່ໄດ້ເລີຍນະ. ມາຮ້ານຈີນທຸກຄົນ ເຮົາມາຊື້ຖົງນະນີ້ ຖົງມີແຕ່ໂຕງາມໆທຸກຄົນ ແຕ່ວ່າບໍ່ຖືກໃຈບ່າວສັນຍານະ ຖືກໃຈແຕ່ອັນດຽວນີ້ ນີ້ ໂຕນີ້ແຫຼະ ໂຕເຮົາຖືກໃຈນີ້ ແຕ່ວ່າມັນຢາກໜ້ອຍ ກໍຈຳເປັນເອົາແຫຼະທຸກຄົນ 60 ພັນກີບນະເພິ່ນວ່າ. ຫຼັງຈາກຊື້ຖົງແລ້ວ ເຮົາກໍຊິໄດ້ເມືອບ້ານເລີຍນະ. ເອົາ ທຸກຄົນ ໄປຈ່າຍເງິນກ່ອນນະ. ອີຫຍັງອັນນີ້ ມາຊື້ທໍ່ບໍ່ນີ້ຮະ? ຊື້ທໍ່ ຊື້ທໍ່ກັບໄດ. ຊື້ແສງໂຊລາເຊວ. ໂອ້ ເທົ່າໃດໂຊລາເຊວນີ້? 300 300 4 ແສນປາຍ 4 ແສນ 8 4 ແສນ 8. ອັນນີ້ຊື້ເຊືອກສີ່ມັດ ໄດ້ຢ່ອນລົງ ໄດ້ຈຸ່ມ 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 ໄດ້ໃສ່ໄດ້ຈຸ່ມ ບໍ່ໄດ້ໃສ່ໄດ້ຕັ້ງ. ຢູ່ທາງບ້ານເຮົາເຂົາອັນນັ້ນບໍ່ ມີນ້ຳສ້າງໄວ້ຊັ້ນບໍ່? ເຈາະນ້ຳບາດານ ເຈາະນ້ຳບາດານ. ໂອ້ ບາງຄົນກໍໃສ່ໄດ້ຕັ້ງ ບາງຄົນກໍໃສ່ໄດ້ຈຸ່ມ ອີງຕາມ ເອົາ ຕາມໄດ້ຈຸ່ມ ຈຸ່ມແນວໃດ? ຈຸ່ມລົງເລີຍແຫຼະ ຈຸ່ມໄດ້ລົງເລີຍ. ແມ່ນ. ເອົາ ຊິເຈາະໃຫຍ່ເລີຍບໍ່? ເອົາເຈາະຮູໃຫຍ່ເລີຍເດ້. ໂອ້ ເອົາ ໂອເຄ ໂອເຄ ເດີນທາງກ່ອນທຸກຄົນບາດນີ້ ເພື່ອຊິຮອດບ້ານກະໄກພໍສົມຄວນທຸກຄົນເອີຍ. ຕອນນີ້ເຮົາກຳລັງເດີນທາງຮອດໂຄກກໍວ່າແມ່ນທຸກຄົນ. ຈາກນີ້ໄປຫາໝູ່ບ້ານກໍຍັງບໍ່ໄດ້ໄກປານໃດນະ ປະມານວ່າຍັງ 7 ຫຼັກທຸກຄົນ ຫຼືວ່າ 7 ກິໂລນະ. ບັນຍາກາດນີ້ແດດເລີຍທຸກຄົນເອີຍ. ແຖວນີ້ຍາມໜ້າຈະມີຂອງປ່າຫຼາຍນະທຸກຄົນ ກໍຄືເຫັດຮອນ ກໍຄືເຫັດລະໂງກ ແລ້ວກໍເຫັດປວກ ເຫັດເຜາະ ທຸກໆຊະນິດນະ. ຍັງບໍ່ໄກກໍຈະຮອດບ້ານສະໜາມໄຊ ຫຼືວ່າບ້ານດົງຂະຍຸງນະທຸກຄົນ. ຄືທາງເຮົາກໍຊິໄດ້ໄປເບິ່ງວັດວ່າ ມັນໄປຮອດຂັ້ນໃດຂັ້ນໃດແລ້ວນະ. ຈາກທີ່ບ່າວສັນຍາບໍ່ໄດ້ອັບເດດກະ 4-5 ມື້ແລ້ວທຸກຄົນເອີຍ. ມາຮອດວັດເປັນທີ່ຮຽບຮ້ອຍທຸກຄົນບາດນີ້. ອັນນີ້ຈະເປັນອັນປູນແລະກະໂຫຼນະ ທີ່ເຂົາເຈົ້າມາສົ່ງ ກໍຄືບ່າວສັນຍາມາ ຈຸດປະສົງໃນມື້ນີ້ກໍຄືຢາກມາມອບເງິນໃຫ້ຄ່າກະໂຫຼງກະໂຫຼນີ້ແຫຼະທຸກຄົນ. ໂອ້ ຄັກລະບາດນີ້ ປູນພວກອັນນີ້ກໍຍັງຫຼາຍຢູ່ນະທຸກຄົນ. ເພາະວ່າປູນຂຽວນີ້ເຮົາຊິໄດ້ຊື້ເພີ່ມອີກນະ ປູນຂຽວກັບປູນແດງນີ້ເຮົາຕ້ອງໄດ້ຊື້ເພີ່ມຢູ່ແລ້ວທຸກຄົນ. ໃຫ້ມັນເປະໆໆເລີຍກໍໜ້າຈະບໍ່ພໍດີດອກ ກໍຄາດວ່າຍັງຈະບໍ່ຫຼາຍປານໃດ. ໂອ້ ເພິ່ນເຮັດໄວອີ່ຫຼີທຸກຄົນ ກຸຕິນະ. ຄືບລັອກທີ່ເຫຼືອນີ້ ເຮົາກໍຊິໄດ້ກໍ່ນັ້ນກໍ່ນີ້ ແລ້ວກໍກໍ່ແອ້ວມັນແດ່ທຸກຄົນ. ຫຼັງຈາກນັ້ນເຮົາກໍຊິໄປເຮັດຫ້ອງນ້ຳ ກໍວ່າແມ່ນນະ. ຄັກແລ້ວ ຄັກແລ້ວທຸກຄົນບາດນີ້. ແຕ່ວ່າຫ້ອງນ້ຳນີ້ເຮົາຍັງບໍ່ທັນໄດ້ກໍ່ເທື່ອນະທຸກຄົນ. ຄາດວ່າເຮັດອັນກຸຕິແລ້ວນີ້ຈັ່ງຊິໄດ້ກໍ່ຫ້ອງນ້ຳນີ້ແຫຼະ. ອັນນີ້ຈະເປັນຜູ້ໃຫຍ່ໃຈດີຈາກ USA ນະທຸກຄົນ ຫຼືວ່າທາງແມ່ບັນວົງສາຈາກ USA ນະ. ເພິ່ນໄດ້ສ້າງກຸຕິ ຫຼືວ່າບ່ອນທີ່ພັກເຊົາຂອງຍາຄູ ກໍວ່າແມ່ນທຸກຄົນເອີຍ. ໂອ້ ຄັກແລ້ວ ຄັກແລ້ວ ຄັກແລ້ວບາດນີ້. ຄັນມຸງນີ້ກະຢາກວ່າສຳເລັດພຸ້ນໃດ໋ທຸກຄົນ ມີແຕ່ໂບກຢ່າງດຽວນະບາດນີ້. ທາງຊາວບ້ານວ່າຊິມຸງໃນມື້ນີ້ ແຕ່ວ່າເພິ່ນວ່າຖ້າຍາຄູຍາຊາມາກ່ອນວ່າ ກໍເລີຍວ່າ ເອົ້າ ຖ້າເພິ່ນກໍຖ້າທຸກຄົນ ທາງເພິ່ນກໍຢາກໄປວຽກໄປງານແຫຼະນະ. ນີ້ ຄັກແລ້ວ ຄັກແລ້ວບາດນີ້. ເປັນໃດຄືໃສ່ແວ່ນຕາຄັກແທ້ເຈົ້າຫະ? ໂອ້ ເບິ່ງເຈັບແຂ້ວແລ້ວມັນໄຂ້ຢູ່. ຍັງເຮັດແຂ້ວ ຈັກແມ່ນຫຍັງວະ ບໍ່ຮູ້. ອໍ ມັນເປັນຫຍັງ? ເປັນໃດເຈົ້າຊິໄປໃສເຈົ້າຫະ? ຫ້ວຍມ່ວງ. ອໍ ມາເບິ່ງຍ່າເພິ່ນບໍ່ສະບາຍ. ເຈົ້າກໍໄປບໍ່ແຫຼະ? ບໍ່ ບໍ່ໄດ້ໄປ ບໍ່ໄດ້ໄປ. ໄປສາມຄົນ. ມື້ໃດວ່າຊິມຸງຄາດວ່າ? ຖ້າເພິ່ນມາກ່ອນ ຖ້າເພິ່ນມາກ່ອນ. ໂທເຊົ້ານີ້ 3 ມື້ 4 ມື້ ເຂົ້າກ່ອນໄດ້ ເພິ່ນມາກ່ອນ. ໄປໄດ້ຫ້ອງນ້ຳເຮົາຊິພໍຢູ່ບໍ່ດິນບລັອກນີ້? ໂອ້ຍ ບໍ່ພໍດອກ ມັນດິນໂຕນີ້ຫັ້ນ ມັນຍັງມີບ່ອນຫຼາຍຊິເຮັດ. ແມ່ນ ເອົາ ເວົ້າມາດູ ເວົ້າມາດູ ເວົ້າສູ່ຟັງແດ່. ເອົາ ໜຶ່ງມາແລ້ວເຮົາຊິເທຂ້າງເດ້. ແມ່ນ ເຮົາຊິກໍ່ຂ້າງ ຖືກ ແມ່ນ ບໍ່ພໍ ເຮົາຊິໄປເທດິນແບບນີ້ມັນກໍບໍ່ໄດ້ ກໍບອກເຮົາ ບໍ່ໄດ້ເດ້ ເຮົາຕ້ອງກໍ່ ກໍ່ກ້ອນໜຶ່ງກໍໄດ້. ກໍ່ກ້ອນໜຶ່ງ ບ່າວສັນຍາວ່າຢາກໃຫ້ກໍ່ເປັນແມັດພຸ້ນໃດ໋ ມັນຈະງາມ ແມ່ນບໍ່? ກໍອີງຕາມ ບໍ່ແມ່ນດອກ 70 70 ກໍໄດ້ 70 ແມ່ນ ເພາະວ່າ ແຕ່ວ່າເຮັດແບບຊີ້ກ່ອນ ເພາະວ່າຫ້ອງນ້ຳນີ້ມັນຊິຕິດກັບໂຕນັ້ນແມ່ນບໍ່? ແມ່ນ ແຕ່ບໍ່ເຈົ້າເຮັດຫ້ອງນ້ຳເລີຍ ເຮັດຫ້ອງນ້ຳແລ້ວຈັ່ງໄປກໍ່ນຳຫຼັງ. ຕິດນີ້ເດ້ ຕິດບໍ່ ໂຕນີ້ຫັ້ນມັນ ເພາະວ່າເຮົາຊິເຮັດ ຕິດກັບຂ້າງ ໜຶ່ງມາແລ້ວເຮົາຊິປູພື້ນ ແລ້ວເຮົາຊິມຸງ ແລ້ວເຮົາຊິປູພື້ນ ເພື່ອເຮົາຊິໄລ່ລຽງເບິ່ງວ່າມັນຊິມີຢູ່ຈັກກ້ອນນະ ແຕ່ວ່າຊິອາໄສໂຕນີ້ມາເຮັດຫ້ອງນ້ຳ ມັນຄັນບໍ່ເຫຼືອກໍດີ ຄັນບໍ່ເຫຼືອ ແມ່ນ ຊິໄດ້ເພີ່ມໃໝ່ ເພີ່ມໃໝ່ກໍໄດ້ ບໍ່ເຫຼືອຍ້ອນເຮົາເທຄານເນາະ. ແມ່ນ ໄປເບິ່ງດິນເຮົາດູ ຍັງຫຼາຍປານໃດດິນຊາຍ. ທາງເອື້ອຍເພິ່ນຖາມວ່າດິນຊາຍຍັງຢູ່ບໍ່? ດິນຊາຍຍັງບໍ່ຫຼາຍ. ໂອ້ ຍັງບໍ່ຫຼາຍດິນຊາຍ ດິນຊາຍ ດິນຊາຍຍັງບໍ່ຫຼາຍ. ບັດດິນຊາຍໂຕເຮົາຊື້ມານີ້ໝົດແລ້ວບໍ່? ມັນໝົດແລ້ວໂຕນັ້ນແຫຼະ. ໂອ້ ໝົດແລ້ວ. ອໍ ຄັນຖາມເພິ່ນດູ ຖາມມີແຕ່ຊາຍນີ້ ຫຼາຍປານໃດມີແຕ່ຊາຍ? ເຄິ່ງລົດມາແລ້ວ ນີ້ມາອີກ ເຄິ່ງລົດ ເອົາລົດໜຶ່ງໂລດນະ ລົດໜຶ່ງກໍເອົາ. ເພາະວ່າເປັນຫຍັງຈະວ່າລົດໜຶ່ງ ເພາະວ່າໜຶ່ງມາເຮົາກໍຊິສາບໂຕນີ້ ສອງມາແລ້ວເຮົາເທອີກ. ແມ່ນ ຊິສາບ ດິນໂຕນັ້ນ ນັ້ນຊາຍໂຕນັ້ນ ເພື່ອເຮົາສາບນີ້ມັນບໍ່ພໍເດ້. ບໍ່ພໍ ບໍ່ພໍ. ສາບໃນ ສາບ ແລະກັນໃຫ້ຫ້ອງນ້ຳອ່ະ. ເອີ ຫ້ອງນ້ຳ ໄປ ເຂົ້າໄປເບິ່ງກ່ອນໄປ ເລັກນ້ອຍ ພາລູກຫຼານເຮັດໂຕນີ້. ແມ່ນ ເຮັດ ຂ້ອຍມານີ້ຈັກວັນ 5 ວັນເນາະ. ໂອ້ ໄວອີ່ຫຼີ ຈັກມື້ບໍ່ເຈົ້າບຸກນີ້? ສາມມື້ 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 ຫາກໍພັກຜ່ອນສອງມື້. ປາດ ສາມມື້ນີ້ແຫຼະເນາະ. ສາມມື້ນີ້. ເອົາ ຄ່ອຍເຮັດຄ່ອຍໄປ ຄ່ອຍເຮັດຄ່ອຍໄປ ກັບອັນນັ້ນແຫຼະ. ພື້ນໄຟຫັ້ນໃຫ້ເຮັດແລ້ວໂຕນີ້ກ່ອນ ເຮົາຈັ່ງວ່າກັນໃໝ່. ແຕ່ວ່າໄຟນີ້ຊິເຮັດແບບນີ້ນະ ແຕ່ວ່າໄຟນີ້ ໜິ່ງມາຕັດນີ້ກໍໄດ້ຢູ່ຕິ? ເອີ ພໍໄດ້ຕັດ ພໍໄດ້ອັນນັ້ນ ໄດ້ ໂດຍ ໄດ້ ໄດ້ ຊື້ ແຕ່ວ່າໝົດແລ້ວ ຈັ່ງໃສ່ກໍໄດ້ນະ ເພາະວ່າເຮັດໂຕນີ້ແລ້ວ ແລ້ວຊິເຮັດເປັນໄລຍະນະ ແມ່ນ ສອງມານີ້ໂບກໂຕນີ້ແລ້ວ ແລ້ວກໍຊິມຸງມ້ຽນໂຕນີ້ ແລ້ວກໍຊິເຮັດຫ້ອງນ້ຳຕໍ່ ເຮັດຫ້ອງນ້ຳແລ້ວ ແລ້ວກໍ ເອົາ ເວົ້າແບບຊີ້ ເວົ້າແບບງ່າຍໆ ກໍຄືເຮົາເອົາກຸຕິກ່ອນ ບໍ່ພາເວົ້າຫ້ອງນ້ຳໄປ ເອີ ແມ່ນໆ ໃຫ້ມັນ ສຳເລັດໂຕນີ້ຊະ ຄືກຸຕິນີ້ຍັງອີ່ຫຍັງແດ່ ຊຸມເຈົ້າຕ້ອງການດຽວນີ້? ເອີ ແມ່ນໆ ໂຕນັ້ນແຫຼະ ຄາດວ່ານີ້ ຍັງນີ້ ຄືຊາຍແມ່ນບໍ່? ມີແຕ່ຊາຍຫັ້ນແຫຼະ ຊາຍ ແລ້ວກະລູກຕິ່ງ ເອີ ຄືເຮົາລາຍງານນະ ບລັອກບໍ່ທັນ ບໍ່ ບລັອກ ບໍ່ພ້າວບລັອກນີ້ ເພາະວ່າບລັອກນີ້ມັນມີແລ້ວ ມີແຕ່ລູກຕິ່ງກັບຊາຍ ເຮົາຢາກເອົາໂຕນີ້ໃຫ້ມັນສຳເລັດເສຍຫັ້ນນະ ເຮົາບໍ່ຢາກໄປຫຍຸ້ງໂຕອື່ນໃຫ້ມັນປວດສະໝອງ ຄັນມັນສຳເລັດກໍເຮົາມີແຕ່ມາ ອັນຍາມີມາ ຈັ່ງນັ້ນຄູບາມາ ຈັ່ງນັ້ນເຮົາຊິເທໂຕນີ້ ແລ້ວກໍ ໂດຍ ແມ່ນ ຊິເຮັດອ້ອມຕະຫຼາດມຸງ ແລ້ວກໍມີແຕ່ເຮັດແບບວ່າ ເພາະວ່າອັນນີ້ນະທຸກຄົນ ເວົ້າງ່າຍໆ ຄືເຄື່ອງໃນນີ້ມັນສຳເລັດໝົດແລ້ວເນາະ ແມ່ນ ບ້ານເຮົາກໍມີ ແລະມີແຕ່ກະໂຫຼເຮົາກໍມີ ແລະເທພື້ນ ແລະກໍຕິດກະໂຫຼໂລດແຫຼະແມ່ນບໍ່? ແມ່ນ ແມ່ນ ກໍມີແຕ່ເຈົ້າພາຊາວບ້ານກໍ່ອັນນີ້ນີ້ແຫຼະ ກໍ່ໂຕນີ້ ເອີ ກໍ່ໂຕນີ້ ກໍ່ປະຕູນີ້ ເຂົ້າມາຈັກໜ້ອຍຊິກໍ່ ເທກ່ອນຈັ່ງຊິໄດ້ກໍ່ໂຕນີ້ ໂອ້ ເທກ່ອນຈັ່ງກໍ່ ຊິໄປກໍ່ແບບນີ້ມັນກໍບໍ່ໄດ້ ບໍ່ໄດ້ ເອົາ ແລ້ວແຕ່ທາງຊາວບ້ານວ່າ ເຮົາຈະໄດ້ກໍ່ໂຕນີ້ ແມ່ນທຸກຄົນ ເພາະວ່າເຮົາບໍ່ໄດ້ເຮັດນຳເພິ່ນ ເວົ້າງ່າຍໆ ກໍຄືເຮົາມາໃນຈຸດປະສົງມື້ນີ້ ກໍເຮົາຢາກມາເອົາເງິນໃຫ້ຊຸມເຈົ້າຫັ້ນແຫຼະ ຄ່າທີ່ເຂົາເຈົ້າເອົາມາຫັ້ນ ຢ້ານເຂົາເຈົ້າຖ້າດົນ ແທ້ຈິງແລ້ວເຂົາໂອນມາໃຫ້ ເພິ່ນໂອນມາໃຫ້ບ່າວສັນຍາແຕ່ດົນແລ້ວໃດ ແຕ່ວ່າເຮົາຄາຂຶ້ນພູ ແລ້ວກໍເລີຍວ່າ ເອົ້າ ທາງຊາວບ້ານເພິ່ນວ່າເພິ່ນບໍ່ພ້າວປານໃດ ກໍເລີຍວ່າ ເອົ້າ ຂຶ້ນພູກ່ອນທຸກຄົນ ຫຼັງຈາກລົງມາ ເຮົາຈັ່ງຊິລົງມາບ້ານເລີຍນະ ຈົນກວ່າມື້ນີ້ຊິໄດ້ມາມອບໝາຍເງິນ ແລ້ວກໍຊິຖາມທາງຊາວບ້ານວ່າຕ້ອງການອີ່ຫຍັງອີກຕໍ່ໄປໃນສ່ວນກຸຕິ ກໍຄືໂຕທີ່ບໍ່ເຈົ້າຊິສັ່ງມານີ້ ແຜ່ນເຊລາສັ່ງມາໂລດ ແລະກະລູກຕິ່ງສັ່ງມາໂລດ ຊາຍກະສັ່ງມາໂລດ ບອກໂລດນະ ແມ່ນ ແລະບ່າວສັນຍາຊິມາຈ່າຍນຳຫຼັງ ກໍໄດ້ແຕ່ວ່າ ໄດ້ ໄດ້ ຊິສັ່ງເຖາະ ແມ່ນໆໆ ເພາະວ່າອີກບໍ່ດົນກໍ 14 ກຸມພາຊິມາແລ້ວເດ້ ກໍຄືເຮົາວ່າແຫຼະ ຖອກກະໂຫຼກັບອັນນີ້ ແລ້ວກໍສັ່ງໃໝ່ ຕໍ່ນີ້ເດ້ ຫ້ອງນ້ຳນີ້ເດ້ ສັ່ງມາໂລດ ມີແຕ່ເຮັດເປັນບິນຄືເກົ່າເໝືອນເດີມ ເອີ ເຮົາກໍຊິຮູ້ວ່າເພິ່ນອັນນັ້ນອີ່ຫຍັງ ອີ່ຫຍັງ ອີ່ຫຍັງນະຫັ້ນ ເພິ່ນກໍຊິຈົດໄວ້ໝົດຫັ້ນນະ ມັນຈັ່ງຊິບໍ່ລຳບາກ ກໍວ່າແມ່ນທຸກຄົນເອີຍ ມັນຊິບໍ່ໄປຫຼາຍເທື່ອເນາະ ຫຼາຍທ່ຽວ ແມ່ນ ເພາະວ່າເຂົາເອົາເຄື່ອງຈາກເຂົານີ້ ເຂົາຕ້ອງມີບິນ ຖືກ ມີແຕ່ເຈົ້າເອົາບິນມາໃຫ້ຂ້ອຍ ແລ້ວຂ້ອຍເອົາເງິນມາຖອກ ຫຼືວ່າເຮົາໄປຖອກນຳກັນກໍໄດ້ ຄັນມັນຫຼາຍກໍໄປຖອກຢູ່ພຸ້ນເລີຍ ຫຼືວ່າເອົາ QR ເຂົ້າມາກໍໄດ້ ບໍ່ ບໍ່ໄປຖອກກໍໄດ້ ແມ່ນ ເອົາມາ ເອົາມາໂລດ ໃນໃຈ ເປັນໄປໄດ້ຫັ້ນ ຂ້ອຍຢາກໄດ້ເຟສເຂົາ ເອີ ເຟສກໍໄດ້ ເອີ ເອົາເຟສເຂົາແຫຼະ ເຂົາສົ່ງ QR ມາແຫຼະ ວ່າແຕ່ເຂົາມາສົ່ງໃຫ້ຊຸມເຈົ້າ ຂ້ອຍສົ່ງ ຂ້ອຍໂອນເງິນໃຫ້ທາງນັ້ນຈົບ ບໍ່ມີບັນຫາ ພວກເຈົ້າເຮັດຢ່າງດຽວ ແບບຊັ້ນມັນກໍງ່າຍ ບໍ່ ບັດແລໃຫ້ພໍ່ອີ່ພົນສົ່ງມາເຟສລາວໃຫ້ຂ້ອຍເດີ ແລ້ວກໍບອກໃຫ້ລາວຮັບເຟສຂ້ອຍວ່າຊື່ຈັ່ງຊັ້ນຈັ່ງຊີ້ ເພິ່ນກໍຊິຮັບນະທຸກຄົນ ແມ່ນ ໄປໄດ້ທາງຊາວບ້ານຄັກຢູ່ບໍ່ບາດນີ້? ຄັກ ໂອ້ ຄັກແຫຼະທຸກຄົນເອີຍ ທາງກຸດຍາຄູເພິ່ນກໍຊິສຳເລັດເສັດສິ້ນ ກໍຄືທາງອັນນັ້ນນີ້ ເຮົາກໍຊິໄດ້ປຶກສາກັບຊາວບ້ານໃໝ່ອີກເທື່ອໜຶ່ງທຸກຄົນເອີຍ ເພາະວ່າເຮົາມີແຜນຢູ່ຢ່າງໜຶ່ງນະ ດຽວນີ້ເວົ້າກັນມື້ເຊົ້ານີ້ກັບເອື້ອຍເພິ່ນ. ເອົາ ກ່ອນອື່ນເຮົາຊິໄປມອບເງິນໃຫ້ທາງຊາວບ້ານກ່ອນທຸກຄົນ. ກໍເບິ່ງໄລ່ມື້ນັ້ນຈະກໍ ລູກຕິ່ງນີ້ໃຫ້ຊຸມເຈົ້າອັນນັ້ນເອົາມາເລີຍເດີ ລູກຕິ່ງເດີ. ເຮົາໄລ່ແລ້ວທຸກຄົນມື້ນັ້ນ ໄລ່ແລ້ວນຳພໍ່ອີ່ພົນ ແລະໃນຮ້ານເຂົາເຈົ້າມີຢູ່ບໍ່ແລະ ລູກຕິ່ງ? ມີ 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 ໃຫ້ເອົາມາເລີຍ ເຈົ້າມັກສີໃດ? ຖາມຍາຄູກໍໄດ້ ຍາຄູມັກສີໃດ? ເພາະວ່າຍາຄູຢາກຢູ່ ເຮົາບໍ່ໄດ້ຢູ່ເດ້ ແມ່ນບໍ່? ເຮືອນຍາຄູ ຕ້ອງຖາມຍາຄູເນາະ ແມ່ນເຮືອນເຮົາ ຖືກໆ ທຸກຄົນເອີຍ ຕ້ອງຖາມຍາຄູ. ບາດນີ້ຊຸມເຈົ້າຊິກໍ່ອອກມານີ້ ກໍ່ພຽງໃດບໍ່ ເຈົ້າຄິດວ່າ? 70 70 ມັນຈຶ່ງງາມ ແລ້ວແຕ່ ແຕ່ໃຈຂ້ອຍນີ້ ຫ້ວຍ ຢາກໄດ້ແມັດພຸ້ນແຫຼ້ວ ແມັດມັນບໍ່ງາມ ມັນພີ້ມັນບໍ່ໄດ້ ແມັດໜຶ່ງແຄນໜຶ່ງໄດ້ ເຈົ້າແທກດູແຄນໜຶ່ງເອົາ ອັນນີ້ສົມມຸດວ່າ 70 ນີ້ ມັນກໍສູງຊ່ຳນີ້ ຢາກຮອດແມັດ ເອີ 70 ຊ່ຳນັ້ນ ນີ້ແມັດໜຶ່ງມັນກໍຮອດນີ້ ເອີ ແມັດໜຶ່ງຮອດຫັ້ນ ແມັດຮອດນີ້ໄດ້ ແມັດ ບໍ່ຮອດ ບໍ່ຮອດ ນີ້ແມັດນີ້ ເອີ ຫັ້ນເດ້ ໄມ້ໃນຕີນເຈົ້າຫັ້ນ ເຈົ້າແທກລອງເບິ່ງດູ ແມັດເຈົ້າຫາ ໄດ້ບໍ່? ແມັດ ເອົາ ແມັດມັນບໍ່ໄດ້ຍາວດອກ ເອົາ 9 ແມັດປາຍບໍ່? ເຂົ້າອີກ ນີ້ແມັດໜຶ່ງ ເອົາ ປົງດູບາດນີ້ ໄດ້ແລ້ວແມັດ ເອົາ ໄດ້ແລ້ວ ແມັດແລ້ວນີ້ ຮອດແລ້ວແມັດ ຫາດ ງາມເລີຍເດ້ຫາ ຄັນ 70 ຫາມັນເຂົ້າໃກ້ເຕີບ ພຸ້ນແລ້ວ 70 ມາພີ້ແລ້ວ ເທື່ອລຸ້ນນີ້ 70 ແລະ ແມັດເລີຍເດ້ ແມັດໄດ໋ອັນນີ້ ແມັດເລີຍເດ້ ແມັດ ແມັດເລີຍເດ້ນີ້ ແມ່ນ ມີຕົງພີ້ແລ້ວແມ່ນ ໃຫ້ບໍ່ເຈົ້າບຸກໂຕນີ້ກ່ອນເດີ ບຸກອັນບ່ອນເພິ່ນຢູ່ນີ້ກ່ອນ ຫຼັງຈາກນັ້ນຈັ່ງເຮັດຫ້ອງນ້ຳ ບຸກມຸງນີ້ແຫຼະມັນແຫຼະ ບໍ່ ແມ່ນ ເທິງໂບກ ເທິງຕິດກະໂຫຼເລີຍ ຄັນວ່າຢາກຕິດກໍຕິດໄປເລີຍ ຕິດເລີຍໄດ໋ກະໂຫຼ ຫຼັງຈາກແລ້ວຈັ່ງບໍ່ເຈົ້າເຮັດຫ້ອງນ້ຳ ມັນຈັ່ງຊິສະບາຍທັງຊາວບ້ານເຮົາທຸກຄົນ ເພາະວ່າຄົນກໍບໍ່ຫຼາຍ ເຂົາເຈົ້າກໍຢາກໄປຫາເງິນຫາຄຳ ເສຍປະກັນໄພແດ່ ເພາະວ່າປະກັນໄພເຂົາເຈົ້າເສຍຊີວິດກໍ 50 ພັນພຸ້ນນະທຸກຄົນ ສີ່ຫ້າບ້ານພຸ້ນເຂົ້າ ອໍ ຫ້ວຍມ່ວງນັບ ວັງຊຸງ ໂນນປະຫວາຍ ຫ້ວຍມ່ວງກັບບ້ານເຮົາເຂົ້າບໍ່? ເຂົ້າ ບ້ານເຮົາເຂົ້າ ວັງຊຸງກໍເຂົ້າ ໂນນປະຫວາຍກໍເຂົ້າ ປອດໂທ້ ເຂົ້າຫຼາຍອີ່ຫຼີທຸກຄົນ ແລ້ວເສຍ 200 ປາຍ ຫ້ວຍມ່ວງນີ້ ບ້ານຫ້ວຍມ່ວງ ຫຼືວ່າບ້ານອຳພະວັງນີ້ ມັນກໍຊິຖືກຢູ່ 100 ປາຍ 200 ພຸ້ນວ່າ 160 ຫຼັງຄາ 160 ຫຼັງຄາ ບັດໂນນປະຫວາຍອີກ ວັງຊຸງ ບ້ານເອງອີກ 100 ປາຍ ວິໄລລະຈື່ 130 ປາຍ ແມ່ນໆ ຖືກໆ ນັ້ນແຫຼະ ມັນຄົນເສຍຄົນຕາຍກໍ ໄປນັ່ງຢູ່ຕຽງພຸ້ນແຫຼະ ທຸກຄົນ ຊິມອບເງິນໃຫ້ເພິ່ນ ທາງຊາວບ້ານເພິ່ນລົງມານະ ເພິ່ນວ່າບຸກ 3 ວັນນະ ບ່າວສັນຍານີ້ ແລ້ວກະຫຼັງຈາກນັ້ນກະໃຫ້ເພິ່ນໄປຫາເງິນຫາຄຳ ພໍໄດ້ໃຊ້ໃນຄອບຄົວເຮືອນຊານ ກໍວ່າແມ່ນ ຊິໂບກອັນນັ້ນແຫຼະ ໂອ້ ອັນນີ້ຊຸມເຈົ້າຊື້ມາຫຼາຍອີ່ຫຼີເນາະ ອໍ ຫຼາຍຄົນ ຫຼາຍຄົນ ໂທ້ ຄັກແລ້ວທຸກຄົນ ເງິນລ້ານປາຍມື້ນັ້ນແມ່ນບໍ່? ແມ່ນ ລ້ານເອັດ ລ້ານເອັດເນາະ ໂອ້ ມາຊື້ອັນນີ້ ຍັງຫຼາຍປານໃດເງິນກິນເຮົາບັດນີ້ 165,000 ແທບຈະບໍ່ໄດ້ກິນເລີຍ ບໍ່ໄດ້ກິນເລີຍ ປາ ທຸກຄົນເອີຍ ທາງຊາວບ້ານເຮົາ ອັນເງິນເຫຼືອລ້ານເອັດ ມື້ນັ້ນເພິ່ນມາຊື້ອັນອີ່ຫຍັງແຫຼະ ສາມຫຼ່ຽມ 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 ແລ້ວກໍ ກຽງ ແມ່ນ ມັນບໍ່ໄດ້ຂອງຖືກໄດ໋ແຕ່ລະອັນ ໂອ້ ທຸກຄົນ ແພງ ແມ່ນ ກໍເຫຼືອຢູ່ແສນປາຍທຸກຄົນ ເອົາ ສູ້ໆເດີ ແມ່ນ ທາງເຮົາກໍຊິແຈ້ງເພິ່ນອີກເທື່ອໜຶ່ງທຸກຄົນ ອັນນີ້ຄືເງິນກິນເພິ່ນມາຊື້ອັນນີ້ໝົດແລ້ວນະ ວ່າຈະກິນ ຖ້າມັນບໍ່ອັນນັ້ນແລ້ວ ມັນຈະໄດ້ແລ້ວກໍບໍ່ມີບ່ອນຈົກ ແລ້ວກໍຈົກເອົາເງິນໂຕນີ້ແຫຼະວ່າ ຈະເປັນເນາະ ບໍ່ໄດ້ກິນກະຢ່າວ່າ ບໍ່ໄດ້ກິນກະຢ່າ ອົດເອົາ ເພາະວ່າໃຫ້ມັນມີອຸປະກອນແດ່ ຖືກໆໆ ເອົາ ສູ້ໆ ສູ້ໆເດີ ຄົນ ບັດນີ້ເຮົາຊິໄດ້ມາມອບເງິນໃຫ້ທາງຊາວບ້ານເພິ່ນນະ ເງິນອັນນີ້ບໍ່ແມ່ນວ່າເງິນມອບໃຫ້ເພິ່ນດອກທຸກຄົນ ເງິນຄ່າເຄື່ອງກໍວ່າແມ່ນ ຄ່າອຸປະກອນການສ້າງກໍວ່າແມ່ນນະ ເບິ່ງ ຊິເບິ່ງກ່ອນ ທັງໝົດຫັ້ນ ມັນຖືກຢູ່ 17 ລ້ານພຸ້ນໃດ໋ເນາະ ກໍເບິ່ງໃນຫັ້ນແຫຼະ ຂອງ ແມ່ນ ສົ່ງໄປເລີຍເດ້ ສົ່ງໄປໃຫ້ແຫຼະທຸກຄົນ ກໍເບິ່ງເອົາໃນຫັ້ນແຫຼະ ຕາມຈຳນວນແຫຼະ ຕາມຈຳນວນ ບ່າວສັນຍາ ບັດນີ້ບ່າວສັນຍາຊິບໍ່ຖືເງິນໄດ໋ ຊິໂອນບັນຊີເພິ່ນເລີຍ ຖືເງິນນີ້ມັນລຳບາກທຸກຄົນ ເຂົ້າໄປຕາມທາງກະຄຶດໄດ໋ ມັນຫຼາຍໂພດ ແມ່ນ ຄຶດຫຼາຍຢ່າງ ບໍ່ຍາກ ແມ່ນ ມີແຕ່ໂຕນີ້ແຫຼະ ມີແຕ່ໂຕນີ້ແຫຼະ ອັນນີ້ຍັງວ່າເຮົາບໍ່ໄດ້ຖືເງິນນີ້ສະບາຍໄປທຸກຄົນ ເອົານັບເບິ່ງດູ ຈັກລ້ານອັນນີ້ມັນຖືກ ໂທ້ ເງິນ 17 ລ້ານບໍ່ເຮີ້ຍ ມັນກວ່າ ມັນກວ່າຢູ່ແລ້ວ ນັບຄັກໆນະ ມັນນັບເບິ່ງ ນັ້ນນະ ໃຫ້ເພິ່ນນັບກ່ອນທຸກຄົນ ເບິ່ງ ເຮົາຊິເບິ່ງບິນ ເຮົາກໍນັບ ເອົ້າ ບໍ່ ອັນນັ້ນຄົບແລ້ວນີ້ ນັບແຕ່ຫົວມັນນີ້ກໍໄດ້ ນັບແຕ່ຫົວມັນນະ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ໂອ້ 9 ລ້ານເນາະ ໂຕນັ້ນເນາະ 9 ລ້ານນີ້ມັນຖືກອັນນັ້ນ ບ້ານບໍ່ເຮີ້ຍ ບ້ານກໍ 9 ລ້ານປາຍແຫຼະ 9 ລ້ານ ເບິ່ງ ທຸກຄົນເບິ່ງກ່ອນນະ ເອົາແບບລະອຽດເລີຍໃຫ້ເພິ່ນ ບັດນີ້ເຮົາຊິເອົາອັນ QR ເພິ່ນ ແລ້ວກໍເອົາເຟສເພິ່ນ ເຮົາຈັ່ງໂອນໃຫ້ສະບາຍ ບໍ່ເຈົ້າມີແຕ່ເຮັດຢ່າງດຽວ ເວົ້າງ່າຍ ແນວນັ້ນກໍໄດ້ຢູ່ ເຮັດຢ່າງດຽວ ບໍ່ຄ່ອຍມີແຕ່ວ່າໂອນເງິນຢ່າງດຽວ ອັນນີ້ເຈົ້າຈະໄປຖືເງິນແດ່ ຄັນວ່າມັນຍາກຂຶ້ນ ມັນມີແຕ່ເງິນແຫຼະ ມັນຖືຂຶ້ນໄປ 9 ລ້ານ 3 ແສນ 70 ພັນ ໂຕອັນກະໂລອັນນີ້ຮະ 9 ລ້ານ 3 ແສນ 70 ພັນ ຈື່ເດີ ໂຕນີ້ 8 ລ້ານ 3 ແສນ 40 ພັນ ບວກກັນກະພໍດີ 8 ກັບ 9 ມັນກະ 17 17 ລ້ານ ບາດນີ້ ໂຕນັ້ນ 3 ແສນ 70 ໂຕນີ້ 3 ແສນ 40 ກະຖືກຢູ່ 7 ແສນ 30 ພັນ 30 ພັນ ລວມໝົດພໍດີ 17 ລ້ານ 7 ແສນ 30 ພັນກີບນະທຸກຄົນ ເຮົາຊິໃຫ້ເພິ່ນກ່ອນບາດນີ້ 9 ລ້ານເນາະ ອັນນັ້ນເນາະ. ເກົ້າ. ເງິນຄັດນີ້ຄືວ່າຄັກລະຈົກ. ນັບຄັກແລ້ວບໍ່? ຄັກໆແລ້ວນະຮະ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ. ມີເງິນຈົກໃສ່ເດ້. ບໍ່ໃຫ້ຈົກໃສ່ດອກ. ເອົາ 10 ນີ້ ເອົາ 10 ນີ້ ນັບໄວ້. 10 ບໍ່? 10 ລ້ານ. ໜຶ່ງ ສອງ ສາມ 17 ລ້ານ. ບໍ່ວ່າກົດເງິນມາບໍ່ເຖິງ ຊິຫົວອີກແລ້ວທຸກຄົນເອີຍ. ເອົາ ນັບໃຫ້ເພິ່ນກ່ອນນະ. ໂອ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ເອົາ ນັບໃໝ່ດູ. ໂອ້ຍ ບໍ່ແມ່ນ. ນັບໃໝ່ດູໃຫ້ມັນຄົບ. ຢ່າວ່າຂ້ອຍນັບບໍ່ພໍ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ນັບເບິ່ງ ຄັນຄົບລະຄັດໂລດເດີ. ໜຶ່ງ ສອງ ມັນຊິປ່ຽນເອົາໃບ 50. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ປ່ຽນເອົາໃບ 50 ມາ. ແປດ ເກົ້າ 200,000 ບໍ່? ເກົ້າ 10 ເກົ້າ. ເອົາ ທຸກຄົນ ເງິນນີ້ກໍຄືຄົບເປັນທີ່ຮຽບຮ້ອຍແລ້ວນະ. ເຮົາກໍຊິໄດ້ໃຫ້ທັງອັນຊາວບ້ານເພິ່ນ ຫຼືວ່າທັງເຖົ້າແກ່ນ້ອງໂຮມເພິ່ນ ທຸກຄົນ ໃຫ້ໄປມອບໃຫ້ເພິ່ນພຸ້ນແຫຼະ ຢູ່ບ້ານໜອງບົວລາວພຸ້ນແຫຼະທຸກຄົນ. ໃກ້ອີ່ຫຼີບ່ອນໄປມອບກະ. ກ່ອນອື່ນກະເຮົາກະ ເອົາ ຂອບມົກຂອບໃຈທັງແມ່ບ້ານຫົງສາເພິ່ນ ທຸກຄົນເອີຍ. ສີລອງວັດມານຳບໍ່ມື້ນີ້? ບໍ່ໄດ້ມາເນາະ. ທັງຊາວບ້ານກໍອວຍພອນບໍ່ເກັ່ງທຸກຄົນ. ບ່າວສັນຍາຊິຕັ້ງໜ້າທັງຊາວບ້ານນະ ເພິ່ນໄດ້ອວຍພອນ. ໂດຍ ເອົາ ນົບມືຂຶ້ນເດີ. ອັນນີ້ກໍເປັນປັດຈຸປັດໄຈເງິນທາງແມ່ບ້ານຫົງສາຈາກ USA ທຸກຄົນ ເພິ່ນໄດ້ມາສ້າງວັດບ້ານສະໜາມໄຊ ຫຼືວ່າສ້າງກຸຕິກໍວ່າແມ່ນທຸກຄົນເອີຍ. ຈັ່ງໃດກໍຂອບມົກຂອບໃຈທັງແມ່ເພິ່ນ ຂໍໃຫ້ບຸນຄ້ຳນຳສູ່ທຸກຄົນ ຂໍໃຫ້ເພິ່ນເຮັງໆລວຍໆກໍວ່າແມ່ນ. ປີໃໝ່ກໍເຂົ້າມາ ຜ່ານມາຫວ່າງໃດນີ້ກໍຂໍໃຫ້ເພິ່ນຢູ່ດີມີແຮງຕະຫຼອດໄປ. ສາທຸເດີແມ່ເດີ. ຂໍໃຫ້ໂຊກໃຫຍ່ເຂົ້າ ໂຊກໃຫຍ່ມະຫາສານ. ຄັນມີກິດການງານ ຢ່າຕ່ຳລົງໃຫ້ສູງວິວ ໃຫ້ເປັນຄິວເປັນຂັ້ນ ບໍ່ມີວັນຊິຕ້ອຍຕ່ຳເດີແມ່ເດີ. ຄັນມີການມີງານທຳ ໃຫ້ໄດ້ຍົດເລື່ອນຊັ້ນທະວີຂຶ້ນຢູ່ບໍ່ເຊົາ. ຂໍໃຫ້ໂຊກໃຫຍ່ເຂົ້າ ກໍມີແຕ່ຄວາມສຸກ ອັນຕະລາຍໄພທຸກຢ່າບຽດບຽນຕົວເຈົ້າ. ຂໍໃຫ້ເງິນຄຳເຂົ້າໃຫ້ໄຫຼມາຄືນ້ຳແກງເດີແມ່ບ້ານເດີ. ໃຫ້ນັ່ງນັບແຕ່ແບັງແລງເຊົ້ານັບບໍ່ໄຫວ. ສາທຸ. ເອົາ ທຸກຄົນ ສຳລັບຄລິບນີ້ກໍບໍ່ມີຫຍັງຫຼາຍ. ຈັ່ງໃດກໍຝາກໄປຕິດຕາມ EP ໜ້າ ຫຼືວ່າຄລິບໜ້າ ວ່າຊາວບ້ານເຮົາຊິຄືບໜ້າໄປສ່ຳໃດ ກໍບ່າວສັນຍາຊິໄດ້ມາອັບເດດໃໝ່ອີກເທື່ອໜຶ່ງ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີ. ໂອເຄ.